ໂກສຕີຕາໄດ້ໜຶ່ງ ຈະເທົ່າກັບຄ່າສົມບູນເນາະ ທັງໝົດ n ເນາະ ໂຕທີໜຶ່ງນີ້ມາຄູນໃຫ້ n ໂຕທີສອງ ທັງໝົດສ່ວນໃຫ້ຂະໜາດຂອງເວັກເຕີ n ໜຶ່ງ ມາຄູນໃຫ້ຂະໜາດຂອງເວັກເຕີ n ສອງ ເທົ່າກັບ ແລະ n ໜຶ່ງຈະເທົ່າເທົ່າໃດ? ໝາຍຄວາມວ່າສົມຜົນແມ່ນບໍ່? ເຮົາມີສົມຜົນ a ໜຶ່ງຄູນໃຫ້ a ສອງບວກໃຫ້ b ໜຶ່ງຄູນໃຫ້ b ສອງບວກໃຫ້ c ໜຶ່ງຄູນໃຫ້ c ສອງ ທັງໝົດສ່ວນໃຫ້ ໂຕນີ້ແມ່ນບໍ່? ເປັນຂະໜາດ ຖ້າວ່າເປັນຂະໜາດປຶບ ມັນຈະເປັນແນວໃດ? ຂະໜາດ ມັນຈະເປັນຢູ່ຮາກ ຄັນເວົ້າເຖິງຂະໜາດແມ່ນບໍ່? ໝາຍຄວາມວ່າຈະເປັນຮາກຂັ້ນສອງຂອງ a ໜຶ່ງກຳລັງສອງບວກໃຫ້ b ໜຶ່ງກຳລັງສອງບວກໃຫ້ c ໜຶ່ງ ທັງໝົດຂຶ້ນກຳລັງສອງ ແລ້ວມາຄູນໃຫ້ຮາກຂັ້ນສອງຂອງ a ໜຶ່ງ a ສອງ ທັງໝົດຂຶ້ນກຳລັງສອງບວກໃຫ້ b ສອງກຳລັງສອງບວກໃຫ້ c ສອງກຳລັງສອງນະ. ເອົາ ແທນຄ່າໄດ້ຢູ່ບໍ່? ອັນນີ້ ເອົາແທນຄ່າໃສ່ຈະໄດ້ກັບ ມີເທົ່າໃດ? ສາມມາຄູນໃຫ້ສອງແມ່ນບໍ່? a ສອງມາບວກໃຫ້ສອງ ຄູນໃຫ້ລົບສາມ ມາບວກໃຫ້ຫ້າ ຄູນໃຫ້ເທົ່າໃດ? ລົບຫ້າ ລົບຫ້ານະ ລົບຫ້າຄູນໃຫ້ຫ້າ ຄູນໃຫ້ຫ້າ ທັງໝົດສ່ວນ ໂຕທີໜຶ່ງເປັນເທົ່າໃດ? ສາມກຳລັງສອງອອກຕາມສູດແມ່ນບໍ່? ເພາະວ່າ a ໜຶ່ງເປັນສາມ ສາມເປັນເກົ້າ ບວກໃຫ້ເທົ່າໃດ? ລົບກໍຕາມເດີ ເມື່ອຂຶ້ນກຳລັງສອງມັນຈະອອກເປັນຄ່າບວກ ແລະ ຕໍ່ໄປເປັນສອງຂຶ້ນກຳລັງສອງເປັນສີ່ ຕໍ່ໄປ c ໜຶ່ງເປັນລົບຫ້າ ລົບຫ້າຂຶ້ນກຳລັງສອງອອກຢູ່ 25 ມາຄູນໃຫ້ຮາກຂັ້ນສອງຂອງເທົ່າໃດ? a ສອງເປັນສອງສອງເນາະ ສອງກຳລັງສອງເປັນສີ່ ບວກໃຫ້ລົບສາມຂຶ້ນກຳລັງສອງອອກເກົ້າ ບວກໃຫ້ 25 ສອງອັນນີ້ໝົດໄປ. ໂອເຄນະ ຄູນເຂົ້າໂຕນີ້ເປັນຫົກ ໂຕນີ້ຈະກາຍເປັນລົບຫົກ ຫົກລົບຫົກພໍດີເປັນສູນນະ ເປັນສູນ. ເອົາ ຈະໄດ້ຢູ່ເທົ່າໃດ? ລົບ 25 ແມ່ນບໍ່? ສ່ວນໃຫ້ຮາກຂັ້ນສອງເທົ່າໃດ? ຮາກຂັ້ນສອງຂອງແປດແມ່ນບໍ່? ຄູນໃຫ້ຮາກອີກ 38 ເທົ່າກັບ ໂຕນີ້ກໍເປັນຢູ່ລົບ 25 ຂຽນໄວ້ກ່ອນເນາະ ສ່ວນໃຫ້ ພໍດີເປັນຮາກຂັ້ນສອງຂອງ 38 ແມ່ນບໍ່? ທັງໝົດຂຶ້ນກຳລັງສອງນະ ຈະເທົ່າກັບ ໂຕນີ້ເມື່ອປົດອອກຈາກຄ່າສົມບູນຈາກລົບຈະກາຍເປັນບວກແມ່ນບໍ່? ໄດ້ຢູ່ 25 ສ່ວນໃຫ້ 38 38 ແຕ່ເຈົ້າບໍ່ໄດ້ຖາມມຸມຂອງໂກສເຕຕາແມ່ນບໍ່? ເຈົ້າຖາມຫາມຸມນ້ອຍທີ່ປະກອບຢູ່ໃນຫັ້ນ ໝາຍຄວາມວ່າເປັນມຸມເຕຕາ. ເຕຕາເທົ່າເທົ່າໃດບາດນີ້? ໂກສເຕຕາເທົ່າກັບ 25 ສ່ວນໃຫ້ 38 ໝາຍຄວາມວ່າຈະໄດ້ເທົ່າໃດ? ຍ້າຍມາແມ່ນບໍ່? ໂຕນີ້ຍ້າຍໂກສໂຕນີ້ເນາະ ໂຕນີ້ເປັນຜົນຄູນແມ່ນບໍ່? ເພາະວ່າເຮົາຕ້ອງການຄ່າຂອງເຕຕານີ້ ເປັນຜົນຄູນ ຍ້າຍມາຈະເປັນສ່ວນຫານ ຫຼືວ່າຍ້າຍມາກໍເປັນຢູ່ເຕຕາຈະເທົ່າກັບໂກສກຳລັງລົບໜຶ່ງຂອງ 25 ສ່ວນໃຫ້ 38. ຄຳຕອບເປັນຂໍ້ເທົ່າໃດ? ຂໍ້ D. ຂໍ້ D ເປັນຄຳຕອບ. 2 ກັບ 16. ໝາຍຄວາມວ່າຢູ່ໃນນີ້ຈະເປັນເມັດຂອງ x 0 y 0 ນະ x 0 y 0. ຂໍ້ນີ້ນະ ຂໍ້ທີໜຶ່ງນີ້ ສາມາດຖາມໄດ້ຢູ່ສອງແບບ. ຖ້າເຂົາເຈົ້າບໍ່ຖາມຫາເສັ້ນຕິດ ເຂົາເຈົ້າກໍຖາມຫາເສັ້ນຕັ້ງສາກ. ເອົາ ສູດຄິດໄລ່ ສູດ ເອົາ ໂຕທີໜຶ່ງເສັ້ນຕິດ ຈະຂຽນໃຫ້ທັງສອງເນາະ ເສັ້ນຕິດ ສົມຜົນເສັ້ນຕິດນີ້ y ໂຕໂຈດຖາມຫາເສັ້ນຕິດແມ່ນບໍ່? y ລົບໃຫ້ y 0 ເທົ່າກັບ f x ເນາະ ພົນຕຳລາຂັ້ນໜຶ່ງຢູ່ຈຸດ x 0 ນີ້ ຄູນໃຫ້ x ລົບໃຫ້ x 0. ອັນນີ້ແມ່ນສົມຜົນເສັ້ນຕິດ ແລະ ເສັ້ນຕັ້ງສາກເນາະ ໂຕທີສອງ ເສັ້ນຕັ້ງສາກ ເສັ້ນຕັ້ງສາກ y ລົບໃຫ້ y 0 ເທົ່າກັບລົບ 1 ສ່ວນໃຫ້ f ເນາະ ພົນຕຳລາຢູ່ຈຸດ x 0 ນີ້ ຂອງ x ລົບໃຫ້ x 0. ຈາກບົດເລກທີ່ໃຫ້ມາ ເຮົາຈະຕ້ອງຊອກຕົວໃດກ່ອນບາດນີ້? ຊອກຫາຕົວໃດ? ຊອກຫາຕົວໃດກ່ອນ? ຊອກຫາພົນຕຳລາກ່ອນແມ່ນບໍ່? ແລ້ວຈຶ່ງແທນຫາຈຸດ x 0 ຫັ້ນເຂົ້າໄປ. ຫຼັງຈາກແທນຫາຈຸດ x 0 ແລ້ວຈຶ່ງມາຂຽນຕາມສູດເນາະ ຕາມແບບຕັ້ງຂອງມັນເນາະ ແບບຕັ້ງ ຫຼືວ່າສູດເນາະ. ຈາກ f x ເທົ່າກັບ 2 x ກຳລັງ 4 ມາລົບໃຫ້ 6 x ກຳລັງ 2 ບວກໃຫ້ 8. ເອົາ ພົນຕຳລາຂັ້ນໜຶ່ງ f x ແມ່ນບໍ່? ເຮົາມີສູດພົນຕຳລາ x ກຳລັງ n ເນາະ ຂີດຈະເທົ່າກັບ n x n ລົບໃຫ້ 1 ແລະ ພົນຕຳລາຂອງຕົວຄົງຄ່າ 4 4 ໄດ້ 1 ຈະເທົ່າກັບ 0 ເນາະ. ເອົາຕົວນີ້ມາໃສ່ ໄດ້ເທົ່າໃດ? 4 ຄູນ 2 ເປັນ ເພາະວ່າເອົາ 4 ລົງມາແມ່ນບໍ່? ຕາມສູດຕົວນີ້ພໍດີ 4 ມາຄູນ 2 ພໍດີເປັນ 8 x ກຳລັງ 3 ກຳລັງຂອງມັນຈະຫຼຸດລົງເທື່ອໜຶ່ງ. 2 ຄູນ 6 ເປັນ 12 x 8 ເປັນ 0 ເນາະ ບໍ່ຂຽນເນາະ. ມາຮອດນີ້ f ຂອງ x 0 x 0 ຂອງເຮົາເປັນ 2 ເນາະ ແທນ 2 ເຂົ້າໄປ ຈະໄດ້ຢູ່ 8 ມາຄູນໃຫ້ 2 ກຳລັງ 3 ລົບໃຫ້ 12 ຄູນໃຫ້ 2 ເທົ່າກັບ 8 8 64 ແມ່ນບໍ່? ຕົວນີ້ຂຶ້ນກຳລັງ 3 ອອກ 8 2 ກຳລັງ 3 ອອກ 8 64 ມາລົບໃຫ້ 24 ເທົ່າກັບ 40 ເນາະ 40. ເອົາ ຈາກສູດຕົວນີ້ ໂຕໂຈດຂອງການຊອກຫາຈະໄດ້ເທົ່າໃດ? y ລົບໃຫ້ y 0 ເປັນ 16 ເທົ່າກັບ f x ຢູ່ຈຸດ x 0 ເປັນ 40 ຄູນໃຫ້ x ລົບໃຫ້ 2. ເອົາ ຄຳນວນ ຖາມຫາເສັ້ນຕັ້ງສາກ ກໍມີແຕ່ມາແທນໃສ່ຕົວນີ້ນະ ແລ້ວກໍຄິດໄລ່ ເຂົ້າໃຈໄລ່ເນາະ. ຖ້າຄິດໄລ່ໄດ້ຕົວນີ້ ຕົວນີ້ກໍໜ້າຈະບໍ່ມີບັນຫາເນາະ ຄິດໄລ່ອັນດຽວກັນ. ເອົາ ໄດ້ເທົ່າໃດ? y ລົບໃຫ້ 16 ແມ່ນບໍ່? ເທົ່າກັບ 40 x ລົບໃຫ້ 80. ຈະໄດ້ເທົ່າໃດ? ບາງຄັ້ງເນາະ ຄຳຕອບກໍຈະເປັນ y ຕົວດຽວ ເທົ່າກັບ ຍ້າຍ 16 ມາບວກ ໄດ້ເທົ່າໃດ? ກໍເປັນຢູ່ 40 x ຍ້າຍ 16 ມາຈາກລົບເປັນບວກແມ່ນບໍ່? ລົບ 80 ລົບ 80 ບວກ 16 ອອກ 64. ເລກຂໍ້ນີ້ເຫັນອອກ 2 ປີຊ້ອນນະ. ປີໜຶ່ງຫັ້ນຄຳຕອບແມ່ນຕົວນີ້ ແຕ່ວ່າຢູ່ໃນເຈ້ຍຫັ້ນມີບໍ່? ຕົວເລືອກ ບໍ່ມີແມ່ນບໍ່? ຢູ່ໃນຕົວເລືອກ ໝາຍຄວາມ ຫຼືວ່າ y ນີ້ກໍຈະເທົ່າກັບ y ລົບໃຫ້ 40 x ເນາະ ຍ້າຍ 40 ມາແມ່ນບໍ່? ເທົ່າກັບລົບ 64. ສາມາດ ຄຳຕອບເປັນຕົວນີ້ເດີ. ແລະ ບາງຄັ້ງສົມມຸດວ່າເປັນເລກຂໍ້ດຽວ ບາງເທື່ອເຂົາເຈົ້າກໍຂຽນເປັນ y ລົບໃຫ້ 40 x ບວກໃຫ້ 64 ເທົ່າກັບ 0 ຕົວນີ້ກໍສາມາດເປັນຄຳຕອບໄດ້ຄືກັນ.